ໃນທ້າຍອາທິດທີ່ຜ່ານມາ, ຄະນະກຳມະການຂັ້ນສູງ ແລະ ທ້ອງຖິ່ນ, ຄະນະຜູ້ແທນທະນາຄານໂລກ ແລະ ຊ່ຽວຊານ ໄດ້ລົງມາຕິດຕາມຊຸກຍູ້ປະເມີນຜົນກາງສະໄໝຂອງໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ, ໂດຍການເຂົ້າຮ່ວມຂອງທ່ານນາງ ກອງສະໄໝ ແວງຈະເລີນ ຮອງປະທານຄະນະກຳມະການປົກຄອງເມືອງເຊໂປນ, ທ່ານນາງ ອີອີເວ ຜູ້ຊ່ຽວຊານອາວຸໂສດ້ານການພັດທະນາສັງຄົມ, ຮອງຫົວໜ້າທີມງານຈັດຕັ້ງປະຕິບັດໂຄງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນການລົງໄປຄັ້ງນີ້, ທັງສີ່ບ້ານກໍໄດ້ຕ້ອນຮັບຄະນະທີມງານຢ່າງອົບອຸ່ນ ແລະ ເປັນກັນເອງ. ຈາກນັ້ນ, ທັງສີ່ບ້ານກໍໄດ້ຜັດປ່ຽນກັນຂຶ້ນລາຍງານສະພາບລວມຂອງບ້ານ. ບ້ານຕະເປືອ ເປັນບ້ານໜຶ່ງທີ່ຂຶ້ນກັບກຸ່ມບ້ານລະໂກ, ຈັດເປັນບ້ານປະເພດໜຶ່ງ ທຸກທີ່ສຸດ, ມີພົນລະເມືອງ 456 ຄົນ, ຍິງ 234 ຄົນ, ມີ 73 ຫຼັງຄາເຮືອນ, 91 ຄອບຄົວ, ປະກອບມີສອງກຸ່ມບ້ານ. ປະຊາຊົນສ່ວນຫຼາຍຍຶດຖືອາຊີບເຮັດໄຮ່ເຮັດສວນເປັນຫຼັກ ແລະ ລ້ຽງສັດເປັນສຳຮອງ. ແຫຼ່ງລາຍຮັບຫຼັກຂອງປະຊາຊົນແມ່ນໄດ້ຈາກການຂາຍຜົນຜະລິດກະສິກຳ ເປັນຕົ້ນແມ່ນ ຂາຍແຂມ, ຂາຍສັດ, ຂາຍເຄື່ອງປ່າຂອງດົງ ແລະ ຮັບຈ້າງທົ່ວໄປ. ຜ່ານມາບ້ານຕະເປືອເຄີຍໄດ້ຮັບການຊ່ວຍເຫຼືອຈາກໂຄງການ ທລຍ ຄື ໂຄງການກໍ່ສ້າງໂຮງຮຽນປະຖົມໃນປີ 2013, ໂຄງການກໍ່ສ້າງເຮືອນພັກແພດປີ 2014 ແລະ ໂຄງການເສັ້ນທາງປີ 2012 ແລະ ກິດຈະກຳທີ່ໂຄງການ ປສກ ສະໜັບສະໜູນພາຍໃນບ້ານ ໄລຍະການຈັດຕັ້ງປະຕິບັດຊ່ວງລະຫວ່າງປີ 2025 ຫາ 2026 ໂດຍໄດ້ຮັບການສະໜັບສະໜູນງົບປະມານເຂົ້າໃສ່ໃນສາມກິດຈະກຳ, ງົບປະມານ 834 ລ້ານກວ່າກີບ. ໃນນັ້ນ, ບ້ານປະກອບສ່ວນ 53 ລ້ານກີບ. ກິດຈະກຳທີສອງ ກໍ່ສ້າງນ້ຳປະປາຊຸມຊົນ ງົບປະມານ 213 ລ້ານກວ່າກີບ, ບ້ານປະກອບສ່ວນ 14 ລ້ານກີບ. ກິດຈະກຳປັບປຸງຊີວິດການເປັນຢູ່ ໂດຍໄດ້ສ້າງຕັ້ງກຸ່ມຊ່ວຍເຫຼືອເຊິ່ງກັນແລະກັນ ທັງໝົດມີສີ່ກຸ່ມ, ໂດຍມີສະມາຊິກທັງໝົດ 60 ຄົນ, ຍິງ 53 ຄົນ, ນຳໃຊ້ທຶນໝູນວຽນເຮັດກິດຈະກຳທັງໝົດ 128 ລ້ານກວ່າກີບ, ເຮັດຫົກປະເພດກິດຈະກຳຄື ປູກແຂມ, ລ້ຽງປາ, ລ້ຽງໄກ່, ລ້ຽງໝູ, ລ້ຽງແບ້ ແລະ ລ້ຽງເປັດ. ແລະ ກິດຈະກຳທີສາມ ແມ່ນວຽກໂພຊະນາການ, ແມ່ນໄດ້ສ້າງຕັ້ງກຸ່ມໂພຊະນາການຊຸມຊົນໜຶ່ງກຸ່ມ, ມີສະມາຊິກ 54 ຄົນ, ເຊິ່ງຕະຫຼອດໄລຍະຜ່ານມາໄດ້ມີການປຸງແຕ່ງອາຫານສຳລັບແມ່ ແລະ ເດັກ ລວມ 14 ຄັ້ງ, ສອງຄັ້ງຕໍ່ເດືອນ, ສາມາດຜະລິດຜົງອາຫານໄດ້ 56.7 ກິໂລ, ໂດຍໄດ້ຮັບງົບປະມານສະໜັບສະໜູນຈາກໂຄງການເຮັດສວນຄົວໂພຊະນາການໄດ້ 17 ສວນ ແລະ ໄດ້ສ້າງຄລິບວິດີໂອເພື່ອສົ່ງເສີມຂະບວນການຮຽນຮູ້ແບບເພື່ອນສອນເພື່ອນໄດ້ເຈັດເລື່ອງ. ບົດບາດຂອງໂຄງການ ປສກ ບໍ່ພຽງແຕ່ຊ່ວຍເຫຼືອຫຼຸດຜ່ອນຄວາມທຸກຍາກ, ແຕ່ຍັງສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນຊົນເຜົ່າໃນເຂດຫ່າງໄກສອກຫຼີກ ໃຫ້ສາມາດປັບຕົວເຂົ້າກັບສະພາບການປ່ຽນແປງຂອງດິນຟ້າອາກາດໄດ້ຢ່າງຍືນຍົງ. ເມື່ອເວົ້າເຖິງຢາພື້ນເມືອງລາວ, ປັດຈຸບັນແມ່ນໄດ້ຮັບການສົ່ງເສີມຈາກພາກລັດ ແລະ ໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະແມ່ນສະມາຄົມອະນຸລັກຢາພື້ນເມືອງລາວ ແລະ ສະຖາບັນການແພດ ແລະ ການຢາພື້ນເມືອງ ທີ່ໄດ້ໃຫ້ການຊຸກຍູ້ສົ່ງເສີມໝໍຢາພື້ນເມືອງໃນລາວ, ລວມໄປເຖິງຜະລິດຕະພັນຢາພື້ນເມືອງລາວໃຫ້ມີຄຸນນະພາບ, ຕອບສະໜອງຕໍ່ສັງຄົມທີ່ມີການຫັນມາຊົມໃຊ້ຢາພື້ນເມືອງຫຼາຍຂຶ້ນ ໃນການປິ່ນປົວພະຍາດຕ່າງໆ ຄືດັ່ງຜະລິດຕະພັນຢາພື້ນເມືອງລາວ ກາວຫົງຄຳ ເຊິ່ງເປັນຜະລິດຕະພັນໜຶ່ງທີ່ໄດ້ຮັບການສານຕໍ່ໂດຍການນຳເອົາສູດຢາພື້ນເມືອງຈາກລຸ້ນບັນພະບຸລຸດມາພັດທະນາໃຫ້ກາຍເປັນຜະລິດຕະພັນຢາພື້ນເມືອງທີ່ທັນສະໄໝຂຶ້ນ, ສາມາດຈຳໜ່າຍແກ່ສັງຄົມໄດ້ຢ່າງກວ້າງຂວາງມາເປັນເວລາ 5 ຫາ 6 ປີ. ເຊິ່ງທ່ານ ພົນ ທຳມະວົງ ເຈົ້າຂອງຜະລິດຕະພັນຢາພື້ນເມືອງລາວ ກາວຫົງຄຳ ໄດ້ໃຫ້ສຳພາດວ່າ ຜະລິດຕະພັນຢາພື້ນເມືອງຂອງເພິ່ນ ແມ່ນເປັນຜະລິດຕະພັນໜຶ່ງທີ່ເປັນຄວາມພາກພູມໃຈຂອງຕົນເອງ, ໂດຍການຄິດຄົ້ນ ແລະ ນຳເອົາສູດມາຈາກບັນພະບຸລຸດ, ບວກກັບເຂົ້າຮ່ວມການຝຶກອົບຮົມຫາຄວາມຮູ້ເພີ່ມເຕີມ ຈາກສະຖາບັນການແພດ ແລະ ການຢາພື້ນເມືອງ, ຈຶ່ງນຳມາຂະຫຍາຍຕໍ່ໃຫ້ເປັນກິດຈະການ ກາຍເປັນຜະລິດຕະພັນຢາພື້ນເມືອງ ຈຳໜ່າຍປິ່ນປົວຄົນເຈັບໃນທົ່ວສັງຄົມ. ປັດຈຸບັນມີຜະລິດຕະພັນຫຼາກຫຼາຍທີ່ຄວບຄຸມການປິ່ນປົວພະຍາດຕ່າງໆ ທັງໝົດ 14 ລາຍການ, ເປັນຕົ້ນແມ່ນຢາປິ່ນປົວພະຍາດຍິງຊາຍ, ປິ່ນປົວມົດລູກ, ປິ່ນປົວກະເພາະ, ຫົວໃຈ, ໜິ້ວ ແລະ ພະຍາດອື່ນໆ. ທີ່ໄປທີ່ມາຂອງຢາພື້ນເມືອງລາວກາວຫົງຄຳນີ້ເນາະ ກະແມ່ນຈາກພໍ່ແມ່ເນາະ ທີ່ເພິ່ນໃຊ້ໃນການປິ່ນປົວມາຫຼາຍປີແລ້ວເນາະ ທີ່ວ່າປິ່ນປົວນຳບ້ານນຳເມືອງຫັ້ນນະ ເພາະວ່າຫຼາຍທ່ານຫຼາຍຄົນເພິ່ນເອົາໄປກິນແລ້ວມັນດີເນາະ. ຫຼັງຈາກນັ້ນເພິ່ນກໍໃຫ້ເຮົາສືບທອດເນາະ ເພື່ອຢາກໃຫ້ອະນຸລັກນັ້ນແຫຼະເນາະ. ຢາທີ່ເພິ່ນມັນດີຫັ້ນນະ ຢາກໃຫ້ເຮົາສືບທອດຕໍ່ມາເນາະ. ຕົກມາໄລຍະໜຶ່ງເນາະ ເຮົາກະໄດ້ມາຂະຫຍາຍ ຫຼືວ່າກິດຈະການຂອງເພິ່ນຫັ້ນເນາະ ກິດຈະການຂອງເພິ່ນ ເພາະວ່າຂະຫຍາຍເພື່ອໄປພັດທະນາໃຫ້ມັນ ໃຫ້ສັງຄົມໃຫ້ນຳໃຊ້ຫຼາຍຂຶ້ນເນາະ. ໄດ້ໄປຝຶກອົບຮົມຢູ່ສະຖາບັນການແພດການຢາພື້ນເມືອງເນາະ ເພິ່ນກະໄດ້ສອນວິທີການນຳໃຊ້ຢາເນາະ ການປຸງແຕ່ງຢາແນວໃດ ຊິໃຫ້ມັນຖືກວິທີຫັ້ນແຫຼະເນາະ. ກະຄືບາງພືດເນາະ ທີ່ວ່າມັນເປັນພິດຈັ່ງຊີ້ເນາະ ເຮົາຈະໃສ່ປະລິມານເທົ່າໃດ ເພື່ອໃຫ້ເຂົ້າສູ່ຜູ້ບໍລິໂພກຫັ້ນນະ ບໍ່ມີຜົນກະທົບຕໍ່ຮ່າງກາຍເນາະ. ເພາະວ່າທຸກສະໝຸນໄພເນາະ ກັບພືດທີ່ເປັນຢາ ສ່ວນຫຼາຍມັນກະມີພິດເນາະ. ສະນັ້ນແລ້ວເຮັດຈັ່ງໃດທີ່ວ່າໃຫ້ເຮົາ ເອີ້ນວ່າ ຈະໃສ່ປະລິມານເທົ່າໃດທີ່ໃຫ້ຜູ້ບໍລິໂພກ ບໍ່ໃຫ້ມັນມີຜົນກະທົບຕໍ່ຮ່າງກາຍ. ທາງສະຖາບັນການແພດເພິ່ນກະໄດ້ສອນ ໄດ້ຮຽນຮູ້ຫຼາຍຢ່າງເນາະ ບໍ່ວ່າຈະເລື່ອງການເກັບວັດຖຸດິບແນວໃດຊິໄດ້ຄຸນນະພາບ ການຕາກຢາໃດເນາະ ແລະກະການຮັກສາອຸນຫະພູມໃນການເກັບຜະລິດຫັ້ນເນາະ. ອັນນີ້ແມ່ນເຮົາໄດ້ໄປສຶກສາເອົາຄວາມຮູ້ເພື່ອມາພັດທະນາຂອງຢາພື້ນເມືອງລາວ ກາຫົງຄຳນີ້ເນາະ. ແລະຫຼັງຈາກນັ້ນໄດ້ໄປສຶກສາຢູ່ທີ່ ສປ ຈີນເນາະ ໄດ້ໄປຮຽນຮູ້ກັບຫຼາຍປະເທດທີ່ໄປຮ່ວມເນາະ ກະຄືອາຊຽນເຮົານີ້ ກ່ຽວກັບຢາພື້ນເມືອງເນາະ ກະໄດ້ຮຽນຮູ້ເກັບກ່ຽວປະສົບການ ເພື່ອມາປັບປຸງ ຫຼື ພັດທະນາໃຫ້ຂອງເຮົາມັນດີຂຶ້ນກວ່າເກົ່າ. ອັນນີ້ກະຄືທີ່ໄປທີ່ມາຂອງຢາພື້ນເມືອງລາວກາຫົງຄຳນີ້. ເຮົາທີ່ໄດ້ມາເຮັດກັບຢາພື້ນເມືອງນີ້ເນາະ ຜົນຕອບຮັບ ຫຼືວ່າສັງຄົມໄດ້ນຳໃຊ້ຫຼາຍຂຶ້ນເນາະ ເພາະວ່າທຸກຄົນກະມີບັນຫາດ້ານສຸຂະພາບເນາະ ແລະມາຊົມໃຊ້ຢາພື້ນເມືອງນີ້ກະຫຼາຍຂຶ້ນເນາະ. ປັດຈຸບັນນີ້ກະຄືທາງຫ້ອງປຸງແຕ່ງເຮົາເນາະ ໄດ້ຜະລິດຢາພື້ນເມືອງນີ້ມີຢູ່ 14 ລາຍການເນາະ 14 ລາຍການ. ໜຶ່ງກະຄືປົວພະຍາດຕິດຕໍ່ທາງເພດສຳພັນ ປົວມົດລູກ ແລະກະປົວກະເພາະ ແລະກະປົວຫົວໃຈ ແລະກະປົວໜິ້ວເນາະ ແລະປົວປອດ ແລະກະມີຫຼາຍສະໝຸນໄພທີ່ເຮົາຜະລິດຈຳໜ່າຍເນາະ. ສ່ວນຫຼາຍວັດຖຸດິບນີ້ເນາະ ເຮົາກະເບິ່ງພື້ນທີ່ແຕ່ລະເຂດແຕ່ລະແຂວງ ເພາະວ່າບາງພືດມັນສ່ວນຫຼາຍກະມາແຕ່ພາກໃຕ້ເນາະ ພາກໃຕ້ຂອງເຮົາພຸ້ນແຫຼະ. ບາງບ່ອນເຮົາກະຕ້ອງໄດ້ສັ່ງທາງພາກເໜືອ ເພາະວ່າອຸນຫະພູມຂອງຢາມັນບໍ່ຄືກັນຈັ່ງຊີ້ນະ. ພືດທີ່ເປັນຢາທີ່ມັນມີ ມັນບໍ່ຄືກັນເນາະ. ອັນນີ້ຄືເຮົາຕ້ອງໄດ້ສັ່ງຫຼາຍແຂວງ ທີ່ວ່າປະຊາຊົນທີ່ວ່າເກັບໃຫ້ເຮົາຫັ້ນເນາະ. ກະຄືທາງໂຮງງານເຮົານີ້ເນາະ ກະໄດ້ຜະລິດຈຳໜ່າຍທີ່ວ່າຕອບໂຈດ ຫຼືວ່າສັງຄົມເນາະ ທີ່ວ່າໄດ້ຊົມໃຊ້ຫຼາຍ ທີ່ວ່າເຮົາສະເລ່ຍມາ ຫຼືວ່າເກັບສະຖິຕິໄດ້ເນາະ ແຕ່ການຜະລິດມາແຕ່ລະເດືອນແຕ່ລະປີ ກະຄືປົວພະຍາດຕິດຕໍ່ທາງເພດສຳພັນເນາະ ແລ້ວກະປົວມົດລູກ ປົວຫົວໃຈ ແລ້ວກະປົວກະເພາະ ແລ້ວກະມີຫຼາຍສະໝຸນໄພທີ່ວ່າລູກຄ້າທີ່ນຳໃຊ້ມີຄວາມນິຍົມຫຼາຍກວ່ານະ. ມາດຕະຖານໃນການຜະລິດຢູ່ໂຮງງານເຮົານີ້ເນາະ ໜຶ່ງມານີ້ເຮົາໃສ່ໃຈເລື່ອງຄຸນນະພາບ ແລະກະການຮັກສາວັດຖຸດິບ ການເກັບວັດຖຸດິບໃຫ້ໄດ້ມາດຕະຖານເນາະ ເພາະວ່າເຮົາຈະເກັບວັດຖຸດິບໃນຊ່ວງລະດູແລ້ງເນາະ ເພາະວ່າລະດູຝົນມັນບໍ່ແຫ້ງເນາະ ເຮົາຕ້ອງເກັບລະດູແລ້ງ ເພື່ອມາໄວ້ສາງ ເພື່ອມາປຸງແຕ່ງຢາເນາະ ແລະກະໃສ່ໃຈເລື່ອງຜູ້ທີ່ບໍລິໂພກເນາະ ອັນນີ້ຄືມາດຕະຖານເຮົາເນາະ ເພາະວ່າເຮົາອ້າງອີງຈາກ ກະຄືທີ່ຮຽນມາເນາະ ຢູ່ສະຖາບັນການແພດ ເລື່ອງການເກັບວັດຖຸດິບ ເຮົາຕ້ອງໄດ້ມາດຕະຖານເນາະ ໃນການນຳໃຊ້ເນາະ. ປັດຈຸບັນນີ້ຄືເຮົາຈຳໜ່າຍແຕ່ລະແຂວງເນາະ ທົ່ວປະເທດເນາະ ແລ້ວກະມີ ເພາະວ່າຕົກມາໃນໄລຍະນີ້ ເຮົາກະມີຈຳໜ່າຍທາງດ້ານສື່ອອນລາຍ ຄືທາງເຟສບຸກນຳເນາະ ອັນນີ້ຄືການຈຳໜ່າຍຂອງພວກເຮົາເນາະ. ສຳລັບໃຜທີ່ວ່າສົນໃຈຢາກໄດ້ຢາພື້ນເມືອງເຮົາເນາະ ໄປຮັກສານະ ກະສາມາດຕິດຕໍ່ຫາໄດ້ ກະຄືທາງເຟສບຸກເນາະ ຂຽນເຂົ້າໄປຢາພື້ນເມືອງລາວກາຫົງຄຳ ແລ້ວກະຕິກຕັອກເນາະ ແລ້ວກະເບີໂທ 9446908 ເນາະ ອັນນີ້ແມ່ນຊ່ອງທາງການຕິດຕໍ່ຫາພວກເຮົາເນາະ. ໂຕນີ້ຖ້າວ່າຫຼາຍທ່ານຫຼາຍຄົນທີ່ວ່າຢາກມາສຶກສາຮຽນຮູ້ກ່ຽວກັບຢາພື້ນເມືອງ ເຮົາກະສາມາດສອນເນາະ ສອນໃຫ້ເວົ້າເລື່ອງການນຳໃຊ້ຢາເນາະ ການເກັບວັດຖຸດິບ ພືດທີ່ເປັນຢາເນາະ ເພາະວ່າພືດແຕ່ລະຊະນິດມັນບໍ່ຄືກັນເດ້ ອັນນີ້ເຮົາຮັບສອນໃຫ້ເນາະ ແນະນຳໃຫ້ເນາະ. ນອກຈາກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ປັດຈຸບັນສັງຄົມລາວເຮົາຖືວ່າຫັນມາຊົມໃຊ້ຢາພື້ນເມືອງຫຼາຍຂຶ້ນ ແລະ ໝໍຢາພື້ນເມືອງລາວກໍພະຍາຍາມຄິດຄົ້ນ ແລະ ຜະລິດຢາອອກມາຮັບໃຊ້ສັງຄົມໃຫ້ໄດ້ທັງປະລິມານ ແລະ ຄຸນນະພາບ ຄືການນຳໃຊ້ຊັບພະຍາກອນທຳມະຊາດໃຫ້ເກີດຜົນປະໂຫຍດສູງສຸດ. ຖ້າຫາກທ່ານໃດຢາກຈະລອງນຳໃຊ້ຜະລິດຕະພັນຢາພື້ນເມືອງລາວກາຫົງຄຳ ແມ່ນສາມາດເຂົ້າໄປຕິດຕາມໄດ້ທີ່ເພຈເຟສບຸກ ຢາພື້ນເມືອງລາວກາຫົງຄຳ ແລະ ທາງຕິກຕັອກ ມີທັງຈຳໜ່າຍ ແລະ ໃຫ້ຄວາມຮູ້ກ່ຽວກັບຢາພື້ນເມືອງ ຫຼື ຖ້າຫາກທ່ານໃດຢາກຈະຮູ້ຈັກສູດການຜະລິດຢາພື້ນເມືອງ ກໍສາມາດໄປສຶກສານຳເພິ່ນ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ກຸມພາ 2026 ທີ່ໂຮງຮຽນ ມສ ວຽງຈັນ. ເຂົ້າຮ່ວມໃນງານຄັ້ງນີ້ມີຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ຜູ້ຕາງໜ້າສະຫະພາບເອີຣົບປະຈຳລາວ, ຕາງໜ້າຈາກອົງການເພື່ອການພັດທະນາ ແລະ ຮ່ວມມືປະເທດສະວິດເຊີແລນ, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຜູ້ຕາງໜ້າສະຫະພາບເອີຣົບປະຈຳລາວ, ຄະນະອຳນວຍການ, ຄູອາຈານ, ນັກຮຽນໂຮງຮຽນ ມສ ວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ບຸນເຖິງ ສອນວົງໄຊ ຫົວໜ້າສະມາຄົມຮ່ວມໃຈອາສາສະໝັກ ໄດ້ກ່າວເປີດງານວ່າ, ຈຸດປະສົງຂອງກິດຈະກຳເພື່ອສ້າງຄວາມເຂົ້າໃຈກ່ຽວກັບສະພາບບັນຫາຂີ້ເຫຍື້ອໃນນະຄອນຫຼວງວຽງຈັນ, ປຸກລະດົມໃຫ້ໄວໜຸ່ມເຫັນຄວາມສຳຄັນຂອງສິ່ງແວດລ້ອມ, ໂດຍສະເພາະບັນຫາຂີ້ເຫຍື້ອ. ຄາດຄະເນຜົນໄດ້ຮັບນັກຮຽນໄວໜຸ່ມມີຄວາມເຂົ້າໃຈກ່ຽວກັບຄວາມສຳຄັນຂອງການຄັດແຍກຂີ້ເຫຍື້ອຢູ່ຕົ້ນທາງ ແລະ ຜົນປະໂຫຍດຕໍ່ສິ່ງແວດລ້ອມ, ສາມາດຈັດຕັ້ງປະຕິບັດການແຍກຂີ້ເຫຍື້ອດ້ວຍຕົນເອງໄດ້, ໂດຍຜ່ານກິດຈະກຳການຮ້ອງເພງຂອງນັກຮ້ອງທີ່ເປັນອິນຟລູເອັນເຊີ, ການສົນທະນາກ່ຽວກັບບັນຫາຂີ້ເຫຍື້ອ ແລະ ວິທີທາງແກ້ໄຂ, ການນຳສະເໜີແນວຄວາມຄິດຂອງໄວໜຸ່ມໃນການແກ້ໄຂບັນຫາຂີ້ເຫຍື້ອໃນຕົວເມືອງ ແລະ ຊຸມຊົນ. ໃນພິທີຍັງໄດ້ຮັບຊົມວິດີໂອຜົນງານຂອງໄວໜຸ່ມ ແລະ ກິດຈະກຳຂອງໂຄງການ, ການສະແດງເຕັ້ນເຄປັອບຂອງນັກຮຽນໂຮງຮຽນ ມສ ວຽງຈັນ, ເກມຖາມຕອບກ່ຽວກັບບັນຫາຂີ້ເຫຍື້ອ, ຮັບຊົມການຮ້ອງເພງຂອງນັກຮ້ອງຮັບເຊີນ, ເວທີສົນທະນາແລກປ່ຽນພາຍໃຕ້ຫົວຂໍ້ ໄວໜຸ່ມເພື່ອອະນາຄົດສີຂຽວ, ການນຳສະເໜີແນວຄວາມຄິດຂອງໄວໜຸ່ມໃນການແກ້ໄຂບັນຫາສິ່ງແວດລ້ອມ, ຂີ້ເຫຍື້ອ ແລະ ມົນລະພິດທາງອາກາດ ໃນໂຮງຮຽນ ຫຼື ຊຸມຊົນ ແລະ ຊົມການສະແດງນັກຮ້ອງຮັບເຊີນ, ພ້ອມທັງເນັ້ນເລື່ອງການແກ້ໄຂບັນຫາສິ່ງແວດລ້ອມ. ໂຄງການ SCP ລາວ ໄດ້ຮັບການສະໜັບສະໜູນທຶນຈາກສະຫະພາບເອີຣົບ ຫຼື EU ແລະ ອົງການເພື່ອການພັດທະນາ ແລະ ຮ່ວມມືປະເທດສະວິດເຊີແລນ ຫຼື SDC ເພື່ອສົ່ງເສີມການເຕີບໂຕທາງເສດຖະກິດທີ່ເປັນມິດຕໍ່ສິ່ງແວດລ້ອມໃນ ສປປ ລາວ. ຂໍຂອບໃຈຫຼາຍໆ. ເຈົ້າ ທ່ານຜູ້ຊົມ, ຕໍ່ຈາກກິດຈະກຳດັ່ງກ່າວແລ້ວ ແລະ ຂ່າວຕໍ່ໄປນີ້ ຈະພາທ່ານຜູ້ຊົມມາເບິ່ງຕະຫຼາດກາງຄືນບຶງທາດຫຼວງ ເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງນະຄອນຫຼວງວຽງຈັນ ທີ່ຕັ້ງຢູ່ໃຈກາງຕົວເມືອງ, ມີສີສັນພິເສດ, ຄາດວ່າຈະດຶງດູດນັກທ່ອງທ່ຽວໄດ້ເປັນຢ່າງດີ. ຕະຫຼາດກາງຄືນບຶງທາດຫຼວງ ເປັນອີກສະຖານທີ່ທ່ອງທ່ຽວແຫ່ງໃໝ່ຂອງນະຄອນຫຼວງວຽງຈັນ ທີ່ຕັ້ງຢູ່ເມືອງໄຊເສດຖາ ໃຈກາງຕົວເມືອງ ທີ່ຄຶກຄື້ນໄປດ້ວຍເສດຖະກິດ, ຜູ້ຄົນ, ການທ່ອງທ່ຽວ ແລະ ການຄ້າການບໍລິການ, ເປັນຈຸດສູນລວມຂອງຄົນທີ່ມັກສີສັນໃນຕອນຄ່ຳຄືນ. ຄາດວ່າຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ, ລວມທັງນັກລົງທຶນຈາກປະເທດຕ່າງໆ, ເພາະນອນຢູ່ໃນເຂດເສດຖະກິດພິເສດບຶງທາດຫຼວງ ທີ່ມີການລົງທຶນຄຶກຄື້ນ. ບັນດາທ່ານທີ່ມາທ່ອງທ່ຽວຢູ່ຕະຫຼາດແຫ່ງນີ້ ຈະໄດ້ຄວາມເບີກບານມ່ວນຊື່ນກັບການສະແດງດົນຕີຂອງສິນລະປິນຊື່ດັງ, ທ່າມກາງອາກາດອັນສົດຊື່ນຂອງບຶງທາດຫຼວງ ທີ່ກວ້າງໃຫຍ່ ແລະ ເຢັນສະບາຍ, ພາໃຫ້ຫຼາຍຄົນຢາກໄປພັກຜ່ອນທ່ອງທ່ຽວໃນຍາມລາຕີທີ່ມີສີສັນພິເສດ. ພາຍໃນຕະຫຼາດກາງຄືນບຶງທາດຫຼວງ ຍັງມີອາຫານຫຼາກຫຼາຍຊະນິດໃຫ້ແຂກຄົນໄດ້ຮັບປະທານ, ພ້ອມກັບຟັງເພງທີ່ມ່ວນຊື່ນ, ເໝາະແກ່ການໄປພັກຜ່ອນກັບໝູ່ເພື່ອນ ຫຼັງຈາກເລີກວຽກງານຕ່າງໆ ຫຼື ຈະພາຄອບຄົວໄປທ່ຽວຫຼິ້ນ, ຮັບປະທານອາຫານຄ່ຳກໍມີບັນຍາກາດທີ່ດີ, ເປັນຕະຫຼາດທີ່ມີສີສັນສວຍງາມ, ຄ້າຍຄືກັບຕະຫຼາດກາງຄືນແຄມຂອງ. ດັ່ງນັ້ນ, ຖ້າຫາກທ່ານຢາກໄປປ່ຽນບັນຍາກາດ, ໄປສຳຜັດກັບອາກາດແຄມບຶງທີ່ກວ້າງໃຫຍ່, ກໍສາມາດພາຄອບຄົວໄປທ່ຽວຊົມໄດ້. ນອກຈາກອາກາດຈະປອດໂປ່ງເຢັນສະບາຍແລ້ວ, ຍັງຈະໄດ້ສຳຜັດກັບສີສັນໃໝ່ຂອງຕົວເມືອງນະຄອນຫຼວງວຽງຈັນ ທີ່ມີການພັດທະນາທາງດ້ານການທ່ອງທ່ຽວອີກດ້ວຍ. ໃນວັນທີ 2 ກຸມພາ 2026, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເຄື່ອນໄຫວມອບເຄື່ອງຊ່ວຍເຫຼືອຄອບຄົວທີ່ຖືກຜົນກະທົບອັກຄີໄພ ຢູ່ບ້ານມະຫາໄຊ ເມືອງມະຫາໄຊ ແລະ ບ້ານໂພນນາດີ ບ້ານນາກະທິງ ເມືອງໄຊບົວທອງ ເພື່ອສະແດງເຖິງຄວາມເປັນຫ່ວງເປັນໃຍຂອງການນຳຂັ້ນແຂວງ ແລະ ເພື່ອຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ ຕໍ່ການດຳລົງຊີວິດການເປັນຢູ່ຂອງບັນດາຄອບຄົວທີ່ຖືກອັກຄີໄພໃນຄັ້ງນີ້, ເຊິ່ງເຄື່ອງທີ່ນຳມາມອບປະກອບມີ ເງິນສົດຈຳນວນ 25 ລ້ານກີບຕໍ່ໜຶ່ງຄອບຄົວ, ພ້ອມທັງເຂົ້າສານອາຫານແຫ້ງ ແລະ ເຄື່ອງໃຊ້ຄົວເຮືອນ ລວມມູນຄ່າ 36 ລ້ານກວ່າກີບຕໍ່ໜຶ່ງຄອບຄົວ. ໃນຈຳນວນສາມຄອບຄົວຂອງພໍ່ແມ່ປະຊາຊົນທີ່ຖືກຜົນກະທົບອັກຄີໄພ ປະກອບມີ ເຮືອນຂອງນາງສອນ ຢູ່ບ້ານມະຫາໄຊ ເມືອງມະຫາໄຊ ເກີດອັກຄີໄພໃນວັນທີ 30 ມັງກອນ, ມີພາຫະນະລົດໃຫຍ່ເສຍຫາຍໜຶ່ງຄັນ, ລົດໄຖນາໜຶ່ງຄັນ, ລົດຈັກສອງຄັນ, ເຄື່ອງໃຊ້ໃນເຮືອນ ແລະ ເງິນສົດຈຳນວນໜຶ່ງ, ລວມມູນຄ່າເສຍຫາຍເກືອບ 200 ລ້ານກີບ. ຄອບຄົວທ້າວ ສົມພາວ ບ້ານນາກະທິງ ເມືອງໄຊບົວທອງ ເກີດອັກຄີໄພໃນວັນທີ 28 ມັງກອນ, ມີເຮືອນໜຶ່ງຫຼັງ ພ້ອມເຄື່ອງໃຊ້ພາຍໃນເຮືອນ, ລວມມູນຄ່າເສຍຫາຍທັງໝົດ 80 ລ້ານກວ່າກີບ ແລະ ເຮືອນຂອງທ້າວ ວັນນີ ບ້ານໂພນນາດີ ເມືອງໄຊບົວທອງ ເກີດອັກຄີໄພໃນວັນທີ 27 ມັງກອນ, ມີເຮືອນໜຶ່ງຫຼັງ, ລົດໄຖນາໜຶ່ງຄັນ ແລະ ເຄື່ອງໃຊ້ພາຍໃນເຮືອນ, ລວມມູນຄ່າເສຍຫາຍທັງໝົດ 96 ລ້ານກວ່າກີບ. ໃນໂອກາດນີ້, ທ່ານເລຂາພັກແຂວງຄຳມ່ວນ ຍັງໄດ້ມອບເຂົ້າສານໃຫ້ແກ່ເມືອງມະຫາໄຊ, ເມືອງໄຊບົວທອງ ຈຳນວນ 20 ໂຕນ, ເມືອງລະ 10 ໂຕນ, ລວມມູນຄ່າເຂົ້າສານທີ່ມອບໃຫ້ທັງສອງເມືອງຈຳນວນ 300 ລ້ານກີບ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະຖານີໄຟຟ້ານາເພຍ ໂດຍການເຂົ້າຮ່ວມຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ບຸນເຮືອງ ສຸລິໄຊ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງ, ແນວຄິດ, ມີການນຳຈາກສູນກາງ, ແຂວງ, ແຂວງອ້ອມຂ້າງ, ເມືອງ ແລະ ບໍລິສັດ CET ເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານນາງ ຈາງເລີຍ ຮອງຜູ້ອຳນວຍການໃຫຍ່ບໍລິສັດ CET ໄດ້ລາຍງານກ່ຽວກັບໂຄງການດັ່ງກ່າວ, ສາຍສົ່ງ 230 ກິໂລໂວນນີ້ ສ້າງຂຶ້ນເພື່ອພັດທະນາລະບົບສາຍສົ່ງ ແລະ ສະຖານີ ເພື່ອລຳລຽງພະລັງງານໄຟຟ້າຈາກບັນດາເຂື່ອນຕ່າງໆ ທາງພາກເໜືອ ລົງສູ່ພາກກາງ ແລະ ນະຄອນຫຼວງວຽງຈັນ. ເພື່ອເພີ່ມສະຖຽນລະພາບຂອງລະບົບ ແລະ ເພີ່ມປະສິດທິພາບໃນການສະໜອງໄຟຟ້າພາຍໃນປະເທດ, ທັງເປັນການເພີ່ມທະວີການຮ່ວມມືລາວ-ຈີນໃຫ້ເຕີບໃຫຍ່ເຂັ້ມແຂງ. ໃນໂອກາດນີ້, ປະລິນຍາເອກ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ລາຍງານໂຄງການກໍ່ສ້າງສາຍສົ່ງໄຟຟ້າແຮງສູງ 230 ກິໂລໂວນ ຈາກສະຖານີ 230 ກິໂລໂວນ ປາກມ່ອງ 2 ຫາສະຖານີ 500 ກິໂລໂວນ ນາເພຍ ມີຄວາມຍາວ 186 ກິໂລແມັດ, ເຊິ່ງແລວທາງສາຍສົ່ງໄດ້ຜ່ານສອງແຂວງຄື ແຂວງຊຽງຂວາງ, ແຂວງຫຼວງພະບາງ, ລວມມີເກົ້າເມືອງຄື ເມືອງນ້ຳບາກ, ປາກອູ, ປາກແຊງ, ນະຄອນຫຼວງພະບາງ, ເມືອງໂພນໄຊ, ເມືອງພູກູດ, ເມືອງພູຄູນ, ເມືອງແປກ ແລະ ເມືອງຜາໄຊ. ໂຄງການນີ້ໄດ້ຮັບທຶນກູ້ຈາກທະນາຄານພັດທະນາແຫ່ງຊາດຈີນ, ລວມມູນຄ່າທັງໝົດຂອງໂຄງການ 91 ລ້ານກວ່າໂດລາສະຫະລັດ. ໃນນີ້, ມູນຄ່າກໍ່ສ້າງເກົ້າສາຍສົ່ງ 86 ລ້ານກວ່າໂດລາ, ມູນຄ່າກໍ່ສ້າງສະຖານີ 5 ລ້ານກວ່າໂດລາ, ຂະຫຍາຍສະຖານີປາກມ່ອງ 2 ລ້ານກວ່າໂດລາ, ຂະຫຍາຍສະຖານີນາເພຍ 2 ລ້ານກວ່າໂດລາ. ໂຄງການນີ້ໄດ້ເລີ່ມລົງມືກໍ່ສ້າງ, ຄາດວ່າທ້າຍປີ 2027 ໃຫ້ສຳເລັດ. ໂອກາດນີ້, ທ່ານ ມະໄລທອງ ກົມມະສິດ ກໍໄດ້ມີຄຳເຫັນຊີ້ນຳ, ເຊິ່ງທ່ານໄດ້ກ່າວວ່າ ການກໍ່ສ້າງສາຍສົ່ງນີ້ ຄືເສັ້ນເລືອດໃຫຍ່ທາງດ້ານພະລັງງານ, ເປັນການເຊື່ອມໂຍງພະລັງງານຈາກພາກເໜືອສູ່ພາກກາງ ແລະ ນະຄອນຫຼວງວຽງຈັນ, ເປັນການຂັບເຄື່ອນໃຫ້ແກ່ການຫັນເປັນອຸດສາຫະກຳທີ່ທັນສະໄໝ, ເຊິ່ງທາງພາກເໜືອມີທ່າແຮງບົ່ມຊ້ອນມະຫາສານ, ບວກກັບການກໍ່ສ້າງສາຍສົ່ງ, ດຶງດູດເອົາການລົງທຶນສູ່ອຸດສາຫະກຳປຸງແຕ່ງ ແລະ ສ້າງວຽກເຮັດງານທຳໃຫ້ພໍ່ແມ່ປະຊາຊົນ. ການຮ່ວມມືກໍ່ສ້າງສາຍສົ່ງໃນຄັ້ງນີ້ ບໍ່ພຽງແຕ່ເປັນການຮ່ວມມືທາງດ້ານທຸລະກິດ, ເປັນການຖ່າຍທອດເຕັກໂນໂລຊີ ແລະ ມາດຕະຖານລະດັບສາກົນ ເພື່ອຍົກລະດັບວຽກງານພະລັງງານຂອງລາວໃຫ້ສູງຂຶ້ນ, ທັງເປັນການເດີນຕາມເສັ້ນທາງສາຍໃໝ່, ຮັດແໜ້ນຮ່ວມມືກັບ ສປ ຈີນ ໃຫ້ຫຼາຍຂຶ້ນ. ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍທີມງານ, ໂດຍມີທ່ານຫົວໜ້າຫ້ອງການ, ຫົວໜ້າກົມ, ສູນ ຂອງກະຊວງສາທາລະນະສຸກ, ອົງການຈັດຕັ້ງສາກົນຈາກອຸປະທູດລຸກຊຳບວກ, ອົງການຢູນິເຊັບ, WHO, UNFPA ປະຈຳລາວ ໄດ້ລົງຢ້ຽມຢາມ ແລະ ຕິດຕາມຊຸກຍູ້ວຽກງານສຸຂະພາບຈະເລີນພັນແມ່, ເດັກ, ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ 12 ເດືອນ ປີ 2025 ທີ່ແຂວງສະຫວັນນະເຂດ. ຂອງໂຄງການ UNJP, ລວມມູນຄ່າຂອງໂຄງການທັງໝົດ 23 ລ້ານກວ່າເອີໂຣ ຫຼື 31 ລ້ານກວ່າໂດລາສະຫະລັດ ທີ່ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2011 ຈົນຮອດປີ 2030 ທີ່ຈັດເປັນສີ່ໄລຍະຄື ໄລຍະທີໜຶ່ງ ແຕ່ປີ 2011 ຫາ 2015, ໄລຍະທີສອງ ແຕ່ປີ 2017 ຫາ 2020, ໄລຍະທີສາມ ແຕ່ປີ 2022 ຫາ 2025, ໄລຍະທີສີ່ ຈະເລີ່ມໃນເດືອນ 5 ປີ 2026 ຈົນຮອດທ້າຍປີ 2030. ມາຮອດປັດຈຸບັນແມ່ນໄດ້ຈັດຕັ້ງປະຕິບັດມາຮອດໄລຍະສາມ ມີແຂວງບໍ່ແກ້ວ, ບໍລິຄຳໄຊ, ສະຫວັນນະເຂດ ແລະ ໄລຍະທີສີ່ແມ່ນຈະເພີ່ມອີກໜຶ່ງແຂວງ ຄືແຂວງຄຳມ່ວນ. ການລົງເຄື່ອນໄຫວໃນຄັ້ງນີ້ ແມ່ນໄດ້ເຂົ້າພົບປະທ່ານ ທອງໄຊ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ຜູ້ຊີ້ນຳວຽກງານວັດທະນະທຳສັງຄົມ ແລະ ໄດ້ເຮັດວຽກຮ່ວມກັບພະແນກສາທາລະນະສຸກແຂວງ ແລະ ໄດ້ລົງຢ້ຽມຢາມໂຮງໝໍແຂວງ ເພື່ອຕິດຕາມການບໍລິການສຸຂະພາບແມ່ ແລະ ເດັກ, ພະແນກປິ່ນປົວເດັກ, ຄົນເຈັບເຂດນອກ ແລະ ເຂດໃນ, ພະແນກປະສູດພະຍາດຍິງ, ພະແນກມໍລະສຸມເດັກແດງ, ໄດ້ລົງຢ້ຽມຢາມໂຮງໝໍເມືອງນະຄອນໄກສອນພົມວິຫານ ເພື່ອໃຫ້ການຊຸກຍູ້ການບໍລິການທີ່ເປັນມິດແກ່ໄວໜຸ່ມ ແລະ ສຸກສາລາດົງນາໄຊ ໃນການປະຕິບັດວຽກງານບໍລິການແບບເຊື່ອມສານ, ການໃຫ້ວັກຊີນກັນພະຍາດ, ກວດກ່ອນເກີດ, ກວດກ່ອນຫຼັງ, ກັ່ນຕອງ ແລະ ປິ່ນປົວເດັກຂາດສານອາຫານ, ການເສີມຈຸລະສານອາຫານ, ວາງແຜນຄອບຄົວ, ສຸຂະສຶກສາອື່ນໆ ແລະ ໄດ້ລົງຢ້ຽມຢາມຫ້ອງການສາທາລະນະສຸກ ແລະ ໂຮງໝໍເມືອງອາດສະພັງທອງ. ວັນທີ 5 ກຸມພາ 2026 ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດພິທີເປີດການສອບເສັງຄັດເລືອກນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ທັງພາກລັດ, ເອກະຊົນ ທົ່ວເມືອງຫາດຊາຍຟອງ ປະຈຳສົກຮຽນ 2025 ຫາ 2026 ຢູ່ທີ່ໂຮງຮຽນມັດທະຍົມສົມບູນພົງສະຫວັນ. ໃນນັ້ນ, ແຜນການຈັດຕັ້ງປະຕິບັດການສອບເສັງຄັດເລືອກນັກຮຽນເກັ່ງ ສົກປີ 2025 ຫາ 2026 ແມ່ນມີຈຳນວນນັກຮຽນສາມຂັ້ນທັງໝົດ 387 ຄົນ, ຍິງ 289 ຄົນ, ໄດ້ຈັດແບ່ງຫ້ອງສອບເສັງ 19 ຫ້ອງ. ໃນນັ້ນ, ການສອບເສັງຂັ້ນປະຖົມແມ່ນມີສາມວິຊາຫຼັກ, ສ່ວນຂັ້ນມັດທະຍົມຕອນຕົ້ນ ແລະ ຕອນປາຍແມ່ນສອບເສັງຢູ່ໃນສີ່ວິຊາຫຼັກ. ພ້ອມນີ້, ທາງຄະນະຮັບຜິດຊອບບົດສອບເສັງ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ກໍໄດ້ມອບບົດສອບເສັງເພື່ອໃຫ້ທາງຄະນະຮັບຜິດຊອບຂັ້ນເມືອງ ໄດ້ນຳໄປຈັດຕັ້ງປະຕິບັດ ແລະ ດຳເນີນການສອບເສັງຢ່າງເປັນທາງການ. ເຂົ້າຮ່ວມພິທີມີທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍບັນດາຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ລາຍງານການສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ແມ່ນໄດ້ຈັດຕັ້ງປະຕິບັດໄປຕາມແຜນວຽກທີ່ວາງໄວ້ ກໍຄືທິດນຳຂອງກະຊວງສຶກສາທິການ ແລະ ກິລາ ກ່ຽວກັບການປະຕິບັດຫຼັກສູດສາມັນສຶກສາປະຈຳສົກຮຽນ 2025 ຫາ 2026 ແລະ ກໍເພື່ອເຮັດໃຫ້ການເຄື່ອນໄຫວທາງດ້ານວຽກງານວິຊາການ ໄດ້ຖືກຈັດຕັ້ງປະຕິບັດໄປຕາມໂຄງການຫຼັກສູດການຈັດການຮຽນການສອນ ໃຫ້ໄປຕາມຫ້າຫຼັກມູນການສຶກສາ ສາມຂໍ້ແຂ່ງຂັນ ຢູ່ໃນສາຍສາມັນໃຫ້ມີຜົນສຳເລັດທີ່ດີ ແລະ ກໍເພື່ອໃຫ້ບັນລຸຄາດໝາຍມາດຕະຖານຄຸນນະພາບການສຶກສາທີ່ກະຊວງວາງອອກ. ສະນັ້ນ, ການສອບເສັງນັກຮຽນເກັ່ງຈຶ່ງເປັນຕົ້ນແບບໃນການຊອກຄົ້ນຫາເພື່ອຄັດເລືອກໃຫ້ໄດ້ນ້ອງນັກຮຽນເກັ່ງທີ່ມີຄຸນນະພາບ ແລະ ເປັນຕົວແທນໃນຂັ້ນເມືອງ ທັງພາກລັດ, ເອກະຊົນ ເພື່ອເຂົ້າຮ່ວມການແຂ່ງຂັນສອບເສັງນັກຮຽນເກັ່ງຢູ່ຂັ້ນນະຄອນຫຼວງວຽງຈັນ. ທັງເປັນການຊ່ວຍກະຕຸກຊຸກຍູ້ສົ່ງເສີມເພື່ອພັດທະນາວຽກງານການສຶກສາ, ການສອນດີຮຽນເກັ່ງຂອງຄູອາຈານ ແລະ ນ້ອງນັກຮຽນ, ສະແດງອອກພອນສະຫວັນທີ່ພິເສດຂອງແຕ່ລະຄົນ. ພ້ອມກັນນັ້ນກໍຍັງເປັນການກວດກາປະເມີນຜົນຄືນທາງດ້ານຄວາມສາມາດຂອງຜູ້ບໍລິຫານການສຶກສາໃນແຕ່ລະໂຮງຮຽນທົ່ວເມືອງ, ເພື່ອກ້າວໄປສູ່ການສ້າງໂຮງຮຽນຕົວແບບຄຸນນະພາບໃນຕໍ່ໜ້າ. ເມືອງໄຊພູທອງ. ໃນວັນທີ 3 ຫາວັນທີ 4 ມັງກອນ 2026 ນີ້, ອະນຸກຳມະການໂຄສະນາປຸກລະດົມ ແລະ ຄະນະກຳມະການເລືອກຕັ້ງຂັ້ນເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ລົງເຄື່ອນໄຫວເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍເອກະສານກ່ຽວກັບວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ແກ່ອຳນາດການປົກຄອງບ້ານ ແລະ ປະຊາຊົນຈຳນວນ 14 ບ້ານໃນທົ່ວເມືອງ, ໂດຍການເຂົ້າຮ່ວມຂອງປະລິນຍາເອກ ວັນແສງ ແກ້ວບຸນພັນ ເລຂາຄະນະບໍລິຫານງານພັກເມືອງໄຊພູທອງ, ມີບັນດາຄະນະກຳມະການໂຄສະນາປຸກລະດົມຂັ້ນເມືອງ, ການຈັດຕັ້ງບ້ານ, ພໍ່ແມ່ປະຊາຊົນ, ພ້ອມດ້ວຍຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປເຂົ້າຮ່ວມ. ໃນໂອກາດດັ່ງກ່າວ, ປະລິນຍາເອກ ວັນແສງ ແກ້ວບຸນພັນ ໄດ້ລົງພົບປະ ແລະ ແນະນຳຕົວທີ່ເປັນຕົວແທນຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5, ຜູ້ສະໝັກເລືອກຕັ້ງເບີ 1 ປະຈຳເຂດເລືອກຕັ້ງເມືອງໄຊພູທອງ ແຂວງສະຫວັນນະເຂດ, ລົງພົບປະຜູ້ມີສິດປ່ອນບັດເລືອກຕັ້ງໃນ 14 ບ້ານໃນທົ່ວເມືອງ ເພື່ອເຮັດໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ຄວາມໝາຍຄວາມສຳຄັນ ເພື່ອເຮັດໃຫ້ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໃນແຕ່ລະກຸ່ມບ້ານຂອງເມືອງໄຊພູທອງ ເຂົ້າໃຈເຖິງພາລະບົດບາດກ່ຽວກັບໜ້າທີ່ວຽກງານຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເພື່ອນຳໄປພິຈາລະນາການໃຊ້ສິດຂອງຕົນໃນການເລືອກຕັ້ງໃນຄັ້ງນີ້, ແມ່ນວຽກງານການເມືອງອັນສຳຄັນຂອງຊາດ ເພື່ອເຮັດໃຫ້ເຂົາເຈົ້າຮັບຮູ້ສິດ, ພັນທະ ແລະ ຜົນປະໂຫຍດຂອງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເພື່ອຮັບປະກັນ 100%. ກອງປະຊຸມດັ່ງກ່າວ, ຄະນະກຳມະການອະນຸໂຄສະນາປຸກລະດົມຂະບວນການໃນແຕ່ລະກຸ່ມບ້ານທົ່ວເມືອງໄຊພູທອງ ໄດ້ຜັດປ່ຽນກັນຂຶ້ນເຜີຍແຜ່ເຊື່ອມຊຶມເອກະສານທີ່ສຳຄັນຄື ສາມເອກະສານຖາມຕອບ ກ່ຽວກັບການເສີມຂະຫຍາຍສິດເປັນເຈົ້າຂອງປະເທດຊາດຂອງປະຊາຊົນບັນດາເຜົ່າ ໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ເອກະສານຖາມຕອບກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືພໍ່ແມ່ປະຊາຊົນພາຍໃນບ້ານໄດ້ຮັບຮູ້ເຂົ້າໃຈ ແລະ ກຳແໜ້ນເນື້ອໃນເອກະສານຕ່າງໆໄດ້ຢ່າງເລິກເຊິ່ງ ແລະ ກວ້າງຂວາງ, ແນໃສ່ເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ບັນລຸຜົນສຳເລັດຕາມຄາດໝາຍ 4% ກໍຄື ຜູ້ມີສິດເລືອກຕັ້ງໄປປ່ອນບັດໃຫ້ຄົບ 100%, ການໃຊ້ສິດປ່ອນບັດຖືກຕ້ອງຕາມລະບຽບການ 100%, ຮັບປະກັນຄວາມສະຫງົບ ແລະ ຄວາມປອດໄພ 100%, ຮັບປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100%, ຮັບປະກັນໃຫ້ແກ່ການດຳເນີນການເລືອກຕັ້ງບັນລຸຕາມລະດັບຄາດໝາຍທີ່ວາງໄວ້. ໃນຕອນເຊົ້າຂອງວັນທີ 2 ກຸມພາທີ່ຜ່ານມາ, ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ມີຄຳເຫັນຕໍ່ພິທີໂຮມຊຸມນຸມໃຫຍ່ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 70 ປີ ແຕ່ວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ ປີ 2026. ໃນໂອກາດທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງສະຫະພັນກຳມະບານລາວ ກໍຄືສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າໃນຄັ້ງນີ້. ເຊິ່ງທ່ານໄດ້ຮຽກຮ້ອງມາຍັງຄະນະພັກ, ຄະນະປົກຄອງຫົວໜ່ວຍທຸລະກິດຕ່າງໆ ສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວວຽກງານກຳມະບານ ເປັນຕົ້ນ ແມ່ນການຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານໃຫ້ມີປະສິດທິຜົນ. ຮຽກຮ້ອງຄະນະບໍລິຫານງານສະຫະພັນກຳມະບານລາວແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າໃນທົ່ວປະເທດ ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ພ້ອມກັນເຊີດຊູບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ ເຂົ້າຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມຄຳຂວັນທີ່ວ່າ ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລ. ເຊິ່ງນັ້ນຕ້ອງສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງຮອບດ້ານ, ທັງດ້ານແນວຄິດ, ຈິນຕະນາການຂອງສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານ, ໂດຍການສ້າງແນວຄິດເຊື່ອມຊຶມທາດແທ້ ແລະ ມູນເຊື້ອຂອງຊົນຊັ້ນກຳມະກອນລາວ ໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີນ້ຳໃຈຮັກຊາດ, ມີສະຕິເຄົາລົບປະຕິບັດກົດໝາຍ, ມີລະບຽບວິໄນໃນການອອກແຮງງານ, ມີຄວາມດຸໝັ່ນ, ຊື່ສັດ, ປະຢັດ, ອົດທົນ, ມີຄວາມກະຕືລືລົ້ນໃນການພັດທະນາຕົນເອງ ເພື່ອຍົກລະດັບສີມືແຮງງານໃຫ້ກາຍເປັນກຳມະກອນອຸດສາຫະກຳ ແລະ ທັນສະໄໝ. ເປັນໃຈກາງເຕົ້າໂຮມຄວາມສາມັກຄີເປັນປຶກແຜ່ນພາຍໃນຄະນະນຳສະຫະພັນກຳມະບານແຕ່ລະຂັ້ນ. ພ້ອມນັ້ນກໍຕ້ອງໄດ້ສືບຕໍ່ໂຄສະນາຜ່ານສື່ຕ່າງໆໃຫ້ເລິກເຊິ່ງ, ກວ້າງຂວາງ ແລະ ແທດເຖິງກັບກຸ່ມເປົ້າໝາຍ. ສົ່ງເສີມ ແລະ ປັບປຸງຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໄດ້ເປັນຢ່າງດີ. ເພີ່ມທະວີໃນການປົກປ້ອງສິດຜົນປະໂຫຍດຂອງສະຫະພັນກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າ ທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການ ເພື່ອບໍ່ໃຫ້ເຂົາເຈົ້າຖືກເອົາລັດເອົາປຽບຈາກຜູ້ໃຊ້ແຮງງານ. ຊຸກຍູ້ໃຫ້ເຂົ້າເຖິງການປົກປ້ອງທາງສັງຄົມ, ມີວຽກເຮັດງານທຳ ແລະ ສາມາດສ້າງລາຍຮັບທີ່ໝັ້ນຄົງ. ສືບຕໍ່ປະສານສົມທົບຢ່າງກົມກຽວກັບຄະນະກຳມະການແຮງງານແຫ່ງຊາດ ແລະ ຂັ້ນແຂວງ ໃຫ້ມີປະສິດທິຜົນກວ່າເກົ່າ. ເອົາໃຈໃສ່ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ສະຫະພັນກຳມະບານໃຫ້ມີຄວາມເຂັ້ມແຂງ, ປັບປຸງວິທີການ, ຂັ້ນຕອນໃນການປະເມີນຂໍ້ແຂ່ງຂັນໃຫ້ແທດເໝາະຕາມຄວາມຈິງ ແລະ ຖືກຕ້ອງຕາມລະບຽບຫຼັກການທີ່ໄດ້ກຳນົດໄວ້, ເພື່ອເຮັດໃຫ້ຂໍ້ແຂ່ງຂັນດັ່ງກ່າວຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາການປະຕິບັດໜ້າທີ່ວິຊາສະເພາະ, ຈຶ່ງສາມາດຊອກເຫັນຕົວແບບທີ່ດີເດັ່ນໃນຂະບວນການ ສົ່ງເສີມຜູ້ອອກແຮງງານທີ່ມີຫົວຄິດປະດິດສ້າງ, ໄດ້ຮັບການຍົກລະດັບຄວາມຮູ້ຄວາມສາມາດ ເພື່ອພັດທະນາສີມືແຮງງານ, ນຳໃຊ້ເຕັກໂນໂລຊີໃໝ່ ເພື່ອຍົກສູງປະສິດທິພາບ, ປະສິດທິຜົນໃຫ້ສູງຂຶ້ນ, ພ້ອມທັງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ທັງພາຍໃນ ແລະ ຕ່າງປະເທດ ໃນການສ້າງແຜນ, ຄົ້ນຄວ້າ ແລະ ປັບປຸງບັນດາຮູບແບບ, ຫຼັກສູດການກໍ່ສ້າງ, ຝຶກອົບຮົມ ແລະ ອື່ນໆ ເພື່ອສ້າງໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານມີຄວາມຮູ້ຄວາມສາມາດສູງຂຶ້ນ, ເຂົ້າເຖິງເຕັກໂນໂລຊີທີ່ທັນສະໄໝ, ສາມາດນຳໃຊ້ປັນຍາປະດິດ, ເຂົ້າເຖິງຕະຫຼາດທຶນ ແລະ ຕະຫຼາດແຮງງານ, ມີວິຊາຊີບ, ສ້າງເງື່ອນໄຂອຳນວຍຄວາມສະດວກ ແລະ ດຶງດູດກຳລັງແຮງ, ປະກອບສ່ວນສ້າງສາພັດທະນາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ເພີ່ມທະວີກັບການພົວພັນຮ່ວມມືກັບກຳມະບານເພື່ອນມິດຍຸດທະສາດ, ເພື່ອນມິດສາກົນ, ອົງການຈັດຕັ້ງສາກົນ, ອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ຕາມແນວທາງການຕ່າງປະເທດຂອງພັກ, ຕ້ອງໄດ້ສືບຕໍ່ຂະຫຍາຍການພົວພັນການຮ່ວມມືກັບກຳມະບານສາກົນ ເພື່ອຍາດແຍ່ງເອົາບົດຮຽນເຕັກນິກວິທະຍາສາດ ແລະ ທຶນຮອນ ມາພັດທະນາວຽກງານກຳມະບານລາວ ໃຫ້ມີການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ. ໃນທ້າຍອາທິດຜ່ານມານີ້, ທ່ານ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງພົບປະໂອ້ລົມພໍ່ແມ່ປະຊາຊົນບ້ານສົບຄີ, ບ້ານນ້ຳສັກ ແລະ ບ້ານໂພນໝັ້ນ ໂດຍການໃຫ້ຕ້ອນຮັບຈາກຄະນະບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ການລົງພົບປະພໍ່ແມ່ປະຊາຊົນໃນຄັ້ງນີ້ ຍັງໄດ້ຮັບຟັງການລາຍງານໂດຍຫຍໍ້ການພັດທະນາເສດຖະກິດສັງຄົມ, ການປັບປຸງຊີວິດການເປັນຢູ່ຂອງປະຊາຊົນໄລຍະຜ່ານມາ. ພາຍໃນບ້ານແມ່ນມີຄວາມສະຫງົບໂດຍພື້ນຖານ, ປະຊາຊົນມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດລະບຽບກົດໝາຍຂອງລັດ ແລະ ໄດ້ພັດທະນາເສດຖະກິດຄອບຄົວດ້ວຍການປູກ, ການລ້ຽງ, ໂດຍນຳທ່າແຮງບົ່ມຊ້ອນທີ່ມີຢູ່ ເຮັດໃຫ້ແຕ່ລະຄອບຄົວສາມາດຫຼຸດພົ້ນອອກຈາກຄວາມທຸກຍາກ. ອຳນາດການປົກຄອງທັງສອງບ້ານຍັງໄດ້ສະເໜີພາກສ່ວນທີ່ກ່ຽວຂ້ອງ ຊ່ວຍແກ້ໄຂສ້ອມແປງເສັ້ນທາງໃຫ້ສາມາດທ່ຽວໄດ້ຢ່າງສະດວກ ໃນການແລກປ່ຽນຊື້ຂາຍສິນຄ້າຜົນຜະລິດຂອງປະຊາຊົນ, ປັບພື້ນທີ່ຈັດດິນລວມເພື່ອຈັດສັນຂະຫຍາຍໃຫ້ຄອບຄົວທີ່ນັບມື້ນັບເພີ່ມຂຶ້ນ, ສະເໜີພາກສ່ວນທີ່ກ່ຽວຂ້ອງລົງແກ້ໄຂບັນຫາການຕັ້ງຖິ່ນທີ່ຢູ່ອາໄສຂອງປະຊາຊົນທີ່ບໍ່ຖືກຕາມລະບຽບຫຼັກການ, ການບຸກລຸກເຂດຫວງຫ້າມ ແລະ ບັນຫາດ້ານອື່ນ. ໃນໂອກາດດຽວກັນ, ທ່ານ ໄກສອນ ຈັນສີນາ ຍັງໄດ້ແກ້ໄຂຂໍ້ຂ້ອງໃຈຂອງພໍ່ແມ່ປະຊາຊົນທີ່ໄດ້ສະເໜີ, ພ້ອມທັງເນັ້ນໜັກຕໍ່ພາກສ່ວນທີ່ກ່ຽວຂ້ອງ ໃຫ້ສົມທົບກັບອຳນາດການປົກຄອງບ້ານ, ລົງຊຸກຍູ້ສົ່ງເສີມພໍ່ແມ່ປະຊາຊົນທຳການຜະລິດຫຼາຍໃຫ້ກາຍເປັນສິນຄ້າມີລາຍຮັບທີ່ຍືນຍົງ, ຕິດພັນກັບການພັດທະນາດ້ານເສດຖະກິດສັງຄົມ, ການແກ້ໄຂການນຳໃຊ້ສາສະໜາ ແລະ ຄວາມເຊື່ອດ້ານຕ່າງໆ, ໃຫ້ແຕກແຍກຄວາມສາມັກຄີ, ແກ້ໄຂຄວາມຫຍຸ້ງຍາກຂອງແຕ່ລະຄອບຄົວ ໃຫ້ມີຢູ່ມີກິນ, ຖືກຕ້ອງຕາມແນວທາງນະໂຍບາຍຂອງພາກລັດ, ໂດຍນຳໃຊ້ທ່າແຮງເງື່ອນໄຂຂອງບ້ານໃນແຕ່ລະຄອບຄົວໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດນີ້ກໍໄດ້ນຳເອົາດອກໄຟໂຊລາເຊວ 30 ດອກ ມອບໃຫ້ບ້ານສົບຄີ 10 ດອກ, ບ້ານນ້ຳສັກ 10 ດອກ, ບ້ານໂພນໝັ້ນ 10 ດອກ, ເຂົ້າສານເຈົ້າ 400 ກິໂລ ແລະ ເຄື່ອງນຸ່ງຫົ່ມຈຳນວນໜຶ່ງ ມາຊ່ວຍເຫຼືອຄອບຄົວທີ່ຍັງທຸກຍາກທັງສາມບ້ານ, ລວມມູນຄ່າ 46 ລ້ານກວ່າກີບ. ໃນລະຫວ່າງວັນທີ 3 ຫາ 6 ກຸມພາ 2026, ກົມຈັດຕັ້ງກະຊວງການເງິນໄດ້ເປີດຊຸດຝຶກອົບຮົມສ້າງຄວາມເຂັ້ມແຂງໃຫ້ພະນັກງານລັດຖະກອນຂອງຂະແໜງການເງິນໃນຂອບເຂດທົ່ວປະເທດ ໃນການຄຸ້ມຄອງການເງິນແຫ່ງລັດ ເພື່ອຮັບປະກັນຄຸນນະພາບຂອງບຸກຄະລາກອນ, ໂດຍການເປັນປະທານຂອງທ່ານ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງກະຊວງການເງິນ, ມີບັນດາຜູ້ຕາງໜ້າຈາກຫ້ອງການ, ບັນດາກົມພາຍໃນກະຊວງ, ຕາງໜ້າຈາກພະແນກການເງິນແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້ ເພື່ອສ້າງຄວາມເຂັ້ມແຂງໃຫ້ພະນັກງານລັດຖະກອນຂອງຂະແໜງການເງິນໃນຂອບເຂດທົ່ວປະເທດ ໃນການຄຸ້ມຄອງການເງິນແຫ່ງລັດ, ຮັບປະກັນໄດ້ຄຸນນະພາບຂອງບຸກຄະລາກອນທີ່ປະກອບໃສ່ໃນແຕ່ລະຂະແໜງການ ທັງສູນກາງ ແລະ ທ້ອງຖິ່ນ, ເຊິ່ງໃນປັດຈຸບັນໄດ້ມີການປັບປຸງກົງຈັກ ກໍຄືໄດ້ໂຮມກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ, ເຮັດໃຫ້ພະນັກງານຂະແໜງການເງິນທັງສູນກາງ ແລະ ທ້ອງຖິ່ນ ຈຳນວນໜຶ່ງຍັງບໍ່ຮູ້ເຖິງສິດໜ້າທີ່, ພາລະບົດບາດວຽກງານຂອງບັນດາກົມ. ສະນັ້ນຈຶ່ງຈັດຝຶກອົບຮົມນີ້ຂຶ້ນມາ ເພື່ອສືບຕໍ່ຜັນຂະຫຍາຍການສ້າງຄວາມອາດສາມາດໃນແຕ່ລະວຽກງານທີ່ຮັບຜິດຊອບໃຫ້ມີປະສິດທິພາບ, ປະສິດທິຜົນໃນຕໍ່ໜ້າ. ການຝຶກອົບຮົມນັກສຳນັກກອນຈະໄດ້ຮຽນຮູ້ວຽກງານຈຳນວນໜຶ່ງຂອງບັນດາກົມພາຍໃນກະຊວງການເງິນ ໂດຍຜ່ານການບັນຍາຍແລກປ່ຽນຄຳເຫັນຈາກບັນດາເອກະສານທີ່ກ່ຽວຂ້ອງ, ນິຕິກຳຕ່າງໆ, ແລກປ່ຽນຄຳຄິດຄຳເຫັນກັບວິທະຍາກອນ ແລະ ຄະນະຜິດຊອບການຝຶກອົບຮົມ, ເຊິ່ງຄະນະຜິດຊອບ ແລະ ວິທະຍາກອນໄດ້ຄັດຈ້ອນເອົາວຽກງານຈາກຫຼັກສູດສະເພາະການຄຸ້ມຄອງການເງິນແຫ່ງລັດມານຳສະເໜີຄັ້ງນີ້ ປະກອບມີເຈັດຫຼັກສູດຕົ້ນຕໍທີ່ໄດ້ຮັບຮອງຢ່າງເປັນທາງການຄື ຫຼັກສູດບົດລາຍງານການເງິນການບັນຊີ, ການວາງແຜນ ແລະ ຈັດຕັ້ງປະຕິບັດງົບປະມານ, ການຄຸ້ມຄອງລາຍຮັບ, ການຄຸ້ມຄອງລາຍຈ່າຍ, ການຄຸ້ມຄອງແຫຼ່ງເງິນ ແລະ ໜີ້ສິນສາທາລະນະ, ການຈັດຊື້ຈັດຈ້າງດ້ວຍທຶນຂອງລັດ ແລະ ຫຼັກສູດການກວດສອບກວດກາ. ພ້ອມນີ້ຍັງລົງເລິກຕື່ມໃນຫົວຂໍ້ສະເພາະຂອງຂະແໜງການ ແລະ ວຽກງານປິ່ນອ້ອມ.